ເລີຍ ຕົກຂ້າງໄມ້ເລີຍ. ຂົມຢູ່ອຸ້ມໄມ້ເດ້. ສະບາຍດີ ຍາມເຊົ້າໆນີ້ເຮົາຕື່ນແຕ່ນອນນະ ຕື່ນແຕ່ນອນເຮົາຊິໄປຫາລັກໄກ່ນີ້ ໄກ່ກະຕ່ານີ້ເດ້ ໄກ່ມາແກ່ງໂສນເຮົານີ້ ໄກ່ປ່າແຕ່ມັນຫຼາຍ. ນີ້ກໍແຈ້ງແລ້ວ ເຮົາກໍໄປຫາຈອບໄກ່ເດ້ ໄກ່ກະຕ່າເດ້ ໄກ່ປ່ານີ້. ອາກາດຍາມເຊົ້ານີ້ກະ ເຕັມກະຕ່ານທະນົງຕະຄອນນະ ໄກ່ນະ ໄກ່ປ່ານະ. ມັນກະຕ່າລິບໆ ມາ ກະຕ່າໄກ່ປ່ານະ. ອັນນີ້ເຮົາກໍຊິມາກົກໄມ້ນະ ມັນຈະມາກິນໄມ້ໄກ່ປ່ານະ ມັນຫັນຢູ່ຫັ້ນເດ້ ພໍດີກະຕ່າຢູ່ຫັ້ນນະ ມັນຫັນຢູ່ເດ້ ມັນຊິມາກິນໄມ້ນີ້ເດ້ ໄມ້ລົດກອງໂພນນີ້ເດ້ ແຄມໄມ້ແຄມໂສນນີ້ນະ. ອັນນີ້ກໍຕົ້ນກົກໄຮ ແຕ່ຕົ້ນກົກໄຮມັນຫຼົ່ນລົງມາຫຼາຍເດ້. ແຕ່ມັນຫັນຢູ່ໝໍ້ເຮົາມານະ ໄກ່ປ່ານະ ໂອ້ ຫັນຢູ່ ມັນຊິມາກິນໄມ້ນີ້ເດ້. ວັນນີ້ເຮົາກໍຕົກເພິກນີ້ນະ ເພິກເວລາມັນເຮົາມາກິນມາໄຮ່ນີ້ ແຄມໄມ້ແຄມໂສນໃຫ້ໃນກົງໄຮ່ນະ. ນີ້ຄືວ່າໄຮ່ເຮົາ ເຮົາທັນຈູດໄດ້ໄຮ່ເຮົາກະໄຮ່ໂສນເຮົານະ. ມັນກະຫັນຢູ່ແຄມໄຮ່ພຸ້ນນະ ໄກ່ປ່າກະ ທີ່ວ່າໄຮ່ມັນມາກິນໄກ່ປ່ານະ ມັນຫຼົ່ນກອງໂພນເດ້ ມະມັນ ແຕ່ມະແດງໆນີ້ນະ ແຕ່ມັນສຸກແລ້ວ ຊຸດມັນລົງ ຫຼົ່ນລົງເດ້ນີ້ ໄກ່ປ່າມາເກັບກິນເດ້ ເກັບກິນມາໄຮ່ນີ້ເດ້ ມັນຫຼາຍເດ້ມາໄຮ່ນີ້. ແຕ່ໄກ່ເຮົາກໍເມື່ອຍເພິກແລ້ວນະ ແຕ່ມັນນຳເຮົາມາ ເຮົາມາກິນມາໄຮ່ນະ. ມື້ນີ້ເຮົາກະຍ່າງເຊຍເທງເຮົາ ຫຼິ້ນນະ ຜູ້ຫາກິນຜູ້ກະຫຼິ້ນນະ ມັນຕັບຜູ້ເຄີຜູ້ ມີຕຳປຸງເຄີນະ ໜ້າກິນເດ້. ແຕ່ອັນນີ້ກໍຕົກຄ້າງນັກຫຼິ້ນນີ້ ຄ້າງເຄີນີ້ ມັນເປັນປຸງເຄີນີ້ ມັນຕົກຄ້າງມັນນີ້. ແຕ່ລະເຊົ້າກໍລັກໄກ່ມາກະຫຼິ້ນມື້ນີ້ ແຕ່ໄກ່ປ່າກໍມັນບໍ່ເຮົາມາກິນມາໄຮ່ນະ ເຮົາກໍເມື່ອຍເພິກນຳ ຈອບເຮົາມາກິນມາໄຮ່ມັນບໍ່ເຮົາ. ອັນນີ້ເຮົາກໍຊິຍ່າງເມືອເອົາມາເຮົາ ເມືອເອົາມາໄປຫາໄລ່ໄດ້ມື້ນີ້. ນົກມັນຮ້ອງປາຍໄມ້. ໝາເຮົາແຕ່ໂຕກໍນອນທ່ານະ. ຝົນມາເຖິງແດງເມີໄດ໋ ເປັນໄດ ເມືອບ້ານ ເມືອບ້ານມາເລີຍ. ມາເທງກໍເປັນຊຸດໃໝ່ເດ້. ແຕ່ບໍ່ມາເຮົາໄປຫາດົງນ້ຳປ່າແລ້ວບັດນີ້ ມັກຊິໝານ ມັກຊິພໍ້ມາເນີ. ເຕັມໄປໄດ໋ ມານີ້ ຫັ້ນເດ້ໄກ່ປ່ານີ້. ໂອ້ ມາແລ້ວແຄມໄຮ່ເຮົານີ້ນະ. ໂອ້ ມັນຢູ່ໄກພຸ້ນ. ບັດນີ້ເຮົາກໍໄປນະ ໝາກໍແລ່ນກ່ອນໄດ໋ ແຕ່ເຫິງແລ້ວມັນບໍ່ໄດ້ໄປນະ ໝາເຮົານະ. ມື້ນີ້ມັນກໍຫຶນເດ້ ຊິໄປ. ເຮົາກໍຍ່າງນຳທາງນີ້ໄປ. ໄປລະເຂົາ ລອງເຮົາຕຳດົງນີ້ນະ ມັນເປັນດົງເດ້ ມັນເປັນດົງເປັນໂຊງ ເປັນຕົ້ນໄມ້ໃຫຍ່ ຕົ້ນໄມ້ກະບົກນີ້ ຄືແລ່ນເດ້ຕົ້ນໄມ້ໃຫຍ່ນີ້ນະ. ເຫີນມັນແລ່ນນະ ມັນຢູ່ກົກໄມ້ໃຫຍ່ນີ້ນະ ໂກນພີ້ນີ້ເດ້. ໂອ້ ທາງປາຍເປັນໂກນໄດ໋. ມາເຮົາໄປຫາເຊາະກະມິດໄດ໋ ຂອງເຮົາໄປເຮົາດົງເຮົາປ່າເຖິງກະເດ້ ມັນໄປກະມິດ ມັນໄດ້ມາຄືເຮົານະ ໝານະ. ມັນເຫົ່າພຸ້ນນະ ເຫົ່າໃນເລົ້າພຸ້ນ ມັນເປັນໃນເລົ້າອັນນີ້. ເວລາໝູເຄີຍຢູ່ເລົ້ານີ້ ໝູ ໝາເຮົາກໍເຫົ່າໄປແລ້ວ ເຮົາກໍລໍຟັງ ກໍສຽງມັນເຫົ່ານະ ສຽງໝານະ. ມາແຕ່ໄລ່ກັນໄດ້ເດ້ ມັນຄືກົກໄມ້ກໍໄດ້ ໝາແງນຄາບມືໄວ້ ຕົວມາຂຶ້ນ ຂຶ້ນກົກໄມ້ກົກນີ້ ໂອ້ ເປັນພົງເຄີໄດ໋ ຕົວມັນຂຶ້ນໄດ໋. ອຸ້ມຫົກພຸ້ນ. ຫົກແທ້. ແຕ່ມາໄລ່ຂຶ້ນ ຄົນຢູ່ ອຸ້ມໄມ້ນະ. ມາແລ້ວນີ້ກະ ມັນກະໄນເລີຍ. ແຕ່ມັນຫຼາຍໂຕກະໄນ ມັນຊິເຊີງດຽວເດ້ ໝາເຮົາໄລ່ນະ. ຫຼາຍໂຕຄືໄມ້ນີ້.